ໃນວັນທີ 10 ພຶດສະພາ 2025 ບໍລິສັດທາງລົດໄຟລາວ-ຈີນຈຳກັດ ແລະ ມູນນິທິ GX ຮົງກົງ ສາທາລະນະລັດປະຊາຊົນຈີນ ໄດ້ຮ່ວມກັນລົງນາມບົດບັນທຶກສືບຕໍ່ການຮ່ວມມືວ່າດ້ວຍການສະກັດກັ້ນຕ້ານພະຍາດໄຂ້ເລືອດອອກ ແລະ ພະຍາດທີ່ເກີດຈາກແມງໄມ້ທີ່ເປັນພາຫະນຳເຊື້ອຕາມແລວທາງລົດໄຟລາວ-ຈີນ. ຮ່ວມລົງນາມໃນສັນຍາສືບຕໍ່ໂຄງການດັ່ງກ່າວ ໂດຍແມ່ນທ່ານນາງ ຫຼຽງເຈິນຍິງ ຮອງປະທານສະພາທີ່ປຶກສາການເມືອງແຫ່ງສາທາລະນະລັດປະຊາຊົນຈີນ, ທັງເປັນປະທານມູນນິທິ GX Foundation ຮົງກົງ ແລະ ທ່ານ ລິວ ຫຼົງ ຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນຈຳກັດ. ໃຫ້ກຽດເຂົ້າຮ່ວມມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ພ້ອມຜູ້ຕາງໜ້າກະຊວງສາທາລະນະສຸກ ແລະ ຄະນະການນຳຂອງທັງສອງຝ່າຍ. ພິທີລົງນາມໃນຄັ້ງນີ້ແມ່ນເພື່ອສືບຕໍ່ການຮ່ວມມືລະຫວ່າງບໍລິສັດທາງລົດໄຟລາວ-ຈີນ ແລະ ມູນນິທິ GX ຮົງກົງ. ຜ່ານມາສອງຝ່າຍໄດ້ລົງເລິກການຮ່ວມມືໃນວຽກງານດ້ານສາທາລະນະສຸກ, ໂດຍສະເພາະແມ່ນດ້ານການສະກັດກັ້ນຕ້ານພະຍາດໄຂ້ເລືອດອອກຕາມແລວທາງລົດໄຟລາວ-ຈີນ, ໂດຍໄດ້ມີການຕິດຕັ້ງໂຄມໄຟກຳຈັດຍຸງຢູ່ສະຖານທີ່ຕ່າງໆຕາມແລວທາງລົດໄຟລາວ-ຈີນ ເປັນຈຳນວນ 360 ໜ່ວຍ, ພ້ອມທັງຂຶ້ນປ້າຍໂຄສະນາກ່ຽວກັບການສະກັດກັ້ນ ແລະ ຕ້ານພະຍາດດັ່ງກ່າວຢູ່ດ້ານໜ້າ ແລະ ດ້ານໃນສະຖານີ ເພື່ອໃຫ້ຜູ້ໂດຍສານ ແລະ ປະຊາຊົນຮັບຮູ້ ແລະ ສາມາດເຂົ້າເຖິງໂຄງການນີ້ໄດ້ຢ່າງສະດວກສະບາຍ. ໃນອະນາຄົດ, ທາງລົດໄຟລາວ-ຈີນ ແລະ ມູນນິທິ GX ຈະສືບຕໍ່ຈັດຕັ້ງປະຕິບັດ ແລະ ປະກອບສ່ວນເຂົ້າໃນວຽກງານດ້ານສາທາລະນະສຸກ, ຮ່ວມກັນສ້າງສາທາລະນະປະໂຫຍດໃຫ້ແກ່ປະຊາຊົນລາວ, ສືບຕໍ່ເຜີຍແຜ່ຄວາມຮູ້ດ້ານການປ້ອງກັນພະຍາດໄຂ້ເລືອດອອກ ແລະ ພະຍາດທີ່ເກີດຈາກແມງໄມ້ທີ່ເປັນພາຫະນະນຳເຊື້ອໃຫ້ປະຊາຊົນລຽບຕາມແລວທາງລົດໄຟ ເພື່ອຫຼຸດຜ່ອນອັດຕາການຕິດເຊື້ອໄຂ້ເລືອດອອກ ແລະ ສ້າງເສັ້ນທາງລົດໄຟລາວ-ຈີນ ອັນເປັນບ່ອນທີ່ມີກະແສຜູ້ຄົນໄປມາຫຼາຍ ໃຫ້ປາສະຈາກພະຍາດຕິດຕໍ່ທີ່ເປັນອັນຕະລາຍຕໍ່ມວນຊົນ.